ບ່າວສາວເຂົາຈີບກັນ ເກີດຄອມເມັນສະໜັ່ນ ທັງລຸງໃຫຍ່ ທັງຍ່ານຸ ເຊຍກັນວຶ້ນໆ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບເຈບ່າວລາວອີກແລ້ວທ່ານຜູ້ຊົມ. ຄລິບນີ້ເປັນເລື່ອງລາວຂອງສອງສິນລະປິນທັງສອງວົງ ບໍ່ວ່າຈະເປັນນ້ອງອະອາຍ ແລະກະກັບຄູ່ຈິ້ນທີ່ມີກະແສໂດ່ງດັງໃນເມື່ອຕົ້ນເດືອນທີ່ຜ່ານມາ ນັ້ນກໍຄືອ້າຍຕຸ້ຍ ຫຼືວ່າພີ່ຕຸ້ຍ ຈາກວົງລັດຕະນະສິນອິນຕານັ້ນເອງເນາະ. ແລ້ວມັນເປັນຫຍັງມັນຈຶ່ງກາຍເປັນກະແສ ແລະກະເກີດເປັນກະແສ Aftershock ຄັ້ງທີສອງ ຄັ້ງແລ້ວຕົ້ນເດືອນ ກໍເປັນກະແສເກືອບເປັນທິດ ແລະກະງຽບຫາຍໄປ. ມາບາດນີ້ມັນເກີດມາມີກະແສອີກຄັ້ງໜຶ່ງທ່ານຜູ້ຊົມເນາະ. ຄືວ່າແນວໃດຕິ? ຄືວ່າທັງອ້າຍຕຸ້ຍ ທັງວົງລັດຕະນະສິນອິນຕາ ເພິ່ນກຳລັງຊ້ອມເພງຢູ່ ຊ້ອມເພງ ແລ້ວກໍທັງລຸງໃຫຍ່ເນາະ ທັງລຸງໃຫຍ່ກໍເຂົ້າໄປຄອມເມັນໃດ ທັງລຸງໃຫຍ່ເຂົ້າໄປຄອມເມັນ ຂຽນວ່າໜູ ແລ້ວກໍຕາມດ້ວຍເລກ 5 ຫົວນະ ແລ້ວກໍແທັກໄປໃສ່ຊື່ຂອງນ້ອງອະອາຍ ທ່ານຜູ້ຊົມເອີຍ. ແທັກໃສ່ ແລ້ວກໍບາດນີ້ນ້ອງອະອາຍກໍມາຕອບເດ້ ບາດນີ້ນ້ອງອະອາຍກໍມາຄອມເມັນອີກ ບອກວ່າ ແຟນບໍ່ວ່າດອກຈ້າ ວ່າຊັ້ນເດ້. ແມ່ນບໍ່ນໍ? ອັນນີ້ເປັນການຕອບກັນ ແຕ່ວ່າກ່ອນໜ້ານັ້ນຄືຊິແມ່ນມີຄົນມາຕອບ ມີຄົນມາເນາະ ມີຄົນມາຖາມອ້າຍຕຸ້ຍວ່າ ແຟນບໍ່ວ່າບໍ່ຫັ້ນນະ ທີ່ຊ້ອມຮ້ອງເພງຫັ້ນນະ ແຟນບໍ່ວ່າຫຍັງບໍ່ຫັ້ນນະເນາະ. ແລ້ວນ້ອງອະອາຍກໍມາຕອບຄອມເມັນນັ້ນບອກວ່າ ແຟນບໍ່ວ່າດອກຈ້າ ສະເໜີໂຕເປັນແຟນອ້າຍຕຸ້ຍຊະແລ້ວ. ອ້າຍຕຸ້ຍມາຕອບຄອມເມັນນ້ອງອະອາຍບອກວ່າ ແມ່ນບໍ່ນໍ? ໂອ້ໂຫ ທ່ານຜູ້ຊົມ ເກີດເປັນກະແສຮືຮາທັນທີທັນໃດເລີຍບາດນີ້ ຈະໂດ່ງດັງເປັນຄັ້ງທີສອງ ເປັນ Aftershock ເພາະສອງຄົນນີ້ນະ ເລິກໆ ພາຍໃນເລິກໆ ໃນໃຈແລ້ວ ເຂົາກໍບໍ່ໄດ້ມັກບໍ່ໄດ້ຊອບກັນແທ້ດອກທ່ານຜູ້ຊົມ ເພາະອາຍຸອານາມກໍແຕກຕ່າງກັນເນາະ ຮັກກັນແບບພີ່ແບບນ້ອງ ແບບອ້າຍແບບນ້ອງຫັ້ນລະ. ແຕ່ວ່າເລື່ອງໂລກໂຊຊຽວນີ້ ເລື່ອງໝໍຫຼອກໝໍລຳນີ້ ຄັນຖ້າເຮົາສາມາດສ້າງກະແສແບບນີ້ເປັນຄູ່ຈິ້ນກັນໄດ້ ມັນຈະເຮັດເປັນກະແສດີໄດ໋ ບໍ່ແມ່ນເປັນກະແສລົບ ມັນເປັນຜົນດີຕໍ່ທັງສອງວົງ ແລະ ຕໍ່ສິນລະປິນທັງສອງຄົນດ້ວຍຊ້ຳໄປ ທ່ານຜູ້ຊົມເອີຍ. ໂອ້ໂຫ ແລ້ວຊ້ຳບໍ່ໜຳນີ້ ຍ່ານຸເພິ່ນກໍແຄປເອົາໂຕນີ້ ເອົາໄປລົງເພຈອີກ ເອົາໄປລົງເພຈສ່ວນຕົວຂອງຍ່ານຸອີກຕື່ມ ມັນແຮ່ງເຮັດໃຫ້ກະແສໂດ່ງດັງຂຶ້ນຕື່ມເນາະ. ບັນດາ FC ແຟນຄລັບຂອງຍ່ານຸ ໂອ້ຍ ເຂົ້າໄປຖະຫຼົ່ມທະລາຍ ທ່ານຜູ້ຊົມເອີຍ ໄປຄອມເມັນ ໃຜກໍໃຫ້ຄວາມສົນໃຈຕໍ່ສິນລະປິນທັງສອງຄົນນີ້. ຢ່າລືມວ່ານະທ່ານຜູ້ຊົມ ສອງຄົນນີ້ເປັນສິນລະປິນອາຍຸນ້ອຍ. ຄັນຖ້າຄືເຈບ່າວລາວເຄີຍເວົ້າວ່າ ຄັນສາມາດຈັບເອົາສອງຄົນນີ້ມາເປັນຄູ່ຈິ້ນກັນໄດ້ ມັນຈະເປັນຜົນດີທັງສອງວົງ. ແຕ່ວ່າບາງຄົນບອກວ່າ ໂອ້ຍ ນ້ອງຍັງເດັກ ອາອາຍຍັງເປັນເດັກນ້ອຍຢູ່ ບໍ່ສົມຄວນທີ່ຈະເຮັດແນວນັ້ນ. ຢ່າລືມວ່າວົງການນີ້ ຖ້າສາມາດຈັບເອົາມາເປັນຄູ່ຈິ້ນໄດ້ ມັນຈະສ້າງກະແສຮືຮາ ແລະ ມັນເຮັດໃຫ້ນ້ອງໂດ່ງດັງ. ພວກເຈົ້າເລືອກເອົາເນາະ. FC ບາງຄົນກໍສະໜັບສະໜູນ ຍັງມີ FC ບາງຄົນກໍຍັງບໍ່ເຂົ້າໃຈ. ວົງການໝໍລຳນີ້ແຮ່ງເຮັດໃຫ້ມີເປັນຄູ່ຈິ້ນ ແຮ່ງຈະມີກະແສໂດ່ງດັງ ແຮ່ງຈະມີ FC ແຟນຄລັບຕິດຕາມມາກໜ້າຫຼາຍຕາ ທ່ານຜູ້ຊົມ. ເພາະສະນັ້ນມັນເປັນຜົນດີ ຊຸກຍູ້ໃຫ້ເປັນຄູ່ຈິ້ນໂລດ. ເຖິງແມ່ນວ່ານ້ອງອາອາຍຍັງນ້ອຍກໍຊ່າງ ບໍ່ເປັນຫຍັງ ມັນເປັນຜົນດີຕໍ່ນ້ອງອາອາຍເດ້. ຍິ່ງເປັນຄູ່ຈິ້ນ ຍິ່ງມີກະແສ ຍິ່ງໂດ່ງ ຍິ່ງດັງ. ງານແຮ່ງຈະໄຫຼມາເທມາ ເງິນມາໄລແຮ່ງຈະໄຫຼມາເທມາຫານ້ອງອາອາຍ. ເພາະສະນັ້ນ ຄວາມຫວານນີ້ນະ ນ້ອງກັບອ້າຍຢອດໃສ່ກັນຕະຫຼອດ ພໍແຕ່ມີໂອກາດ. ເຮົາກໍບໍ່ຄິດບໍ່ຝັນວ່າຄັ້ງນີ້ມັນຈະກາຍເປັນປະເດັນອີກຕື່ມເທື່ອໜຶ່ງ. ເພາະວ່າຕ່າງຄົນຕ່າງມິດ ອາອາຍກໍມິດ ອາອາຍກໍທຳໜ້າທີ່ຂອງຕົນເອງ ແຕ່ລະມື້ຢູ່ວົງສຽງວິຫົກ ອ້າຍຕຸ້ຍກໍທຳໜ້າທີ່ຂອງຕົນເອງ. ແຕ່ທຸກມື້ນີ້ອ້າຍຕຸ້ຍກໍເຮັດວຽກໜັກແດ່ ງານໜັກແດ່ ເພາະວ່າຕ້ອງຊ້ອມການຮ້ອງການລຳ ໃຫ້ບໍລົມມະຄູມາສອນຢູ່ສຳນັກງານ ສອນຮອດເຮືອນຮອດຊານ. ເພາະວ່າອ້າຍຕຸ້ຍນີ້ ຖ້າຂ້ອຍເດົາບໍ່ຜິດ ກໍຈະເປັນລຸ້ນສືບທອດຂອງວົງລັດຕະນະສິນອິນຕາ. ໃນເມື່ອຄັນຖ້າເປັນລຸ້ນສືບທອດ ຕ້ອງຮຽນການຮ້ອງການລຳໃຫ້ມັນໄດ້. ເນາະ. ຕ້ອງຮຽນການຮ້ອງການລຳໃຫ້ມັນໄດ້ ຢູ່ໃນຊ່ວງຝຶກຝົນຫຼໍ່ຫຼອມຂອງຕົນເອງ ແລະ ໜ້າຕາກໍພໍໃຊ້ໄດ້ ສຽງກໍຢູ່ໃນຂັ້ນຝຶກ. ຖ້າກໍລະນີສາມາດມາຈັບຄູ່ກັບນ້ອງອາຍແລ້ວ ເຮັດໃຫ້ມັນເປັນກະແສຄູ່ຈິ້ນຂຶ້ນມາ ມັນຈະເຮັດໃຫ້ຄົນນີ້ ເຖິງວ່າການຮ້ອງການລຳເປັນຮອງ ແຕ່ຖ້າມັນມີກະແສມາ ມັນກໍເຮັດໃຫ້ລາວໂດ່ງດັງ ແລະ ມີຊື່ສຽງໄດ້. ບາງຄົນການຮ້ອງການລຳບໍ່ຈຳເປັນຕ້ອງໃຫ້ເກັ່ງ ໃຫ້ເລີດ ໃຫ້ຫຼູ, ແຕ່ຖ້າເຈົ້າມີກະແສໂດ່ງດັງມາ FC ແຟນຄລັບກໍຕິດຕາມຫຼາຍເຊັ່ນດຽວກັນ. ໄປໃສຄົນກໍແຫ່ແຫນໄປຫາຄືກັນ. ຄືເຈ ບ່າວລາວເຄີຍເວົ້າແລ້ວວ່າ ທຸກມື້ນີ້ມັນບໍ່ຈຳເປັນຕ້ອງເອົາຄົນໜ້າຕາດີ, ມັນບໍ່ຈຳເປັນຕ້ອງເອົາຄົນທີ່ສຽງດີ. ທຸກມື້ນີ້ຄົນສຽງບໍ່ດີໂດ່ງດັງກວ່າຄົນສຽງດີມີຖົມເທໄປ. ເພາະສະນັ້ນແລ້ວ ພວກເຈົ້າເຫັນການຄອມເມັນ ເຫັນການເຄື່ອນໄຫວຂອງນ້ອງອາຍ ໄປຄອມເມັນຢູ່ໃນຊ່ວງເວລາທີ່ອ້າຍຕຸ້ຍເພິ່ນຊ້ອມຮ້ອງຂອງຮ້ອງເພງ ແລະ ມີການໂຕ້ຕອບລະຫວ່າງອ້າຍຕຸ້ຍ ແລະ ກັບນ້ອງອາຍ ເຫັນແລ້ວມັນມີຄວາມຫວານຊ່ຳ. ພວກເຈົ້າໃນຖານະຜູ້ທີ່ເປັນ FC ຂອງອາຍ FC ຂອງອ້າຍຕຸ້ຍ ມີຄຳຄິດຄຳເຫັນແນວໃດ? ເຫັນແລ້ວພວກເຈົ້າມີຮອຍຍິ້ມຄືເຈ ບ່າວລາວບໍ່? ຄືເຈ ບ່າວລາວບໍ່ພະຍາຍາມໄປຂັດຂວາງ. ເຮົາເປັນ FC ແຟນຄລັບ ເຮົາບໍ່ໄດ້ເປັນພໍ່ເປັນແມ່. ໃນເມື່ອເຮົາເປັນ FC ແຟນຄລັບ ສິ່ງທີ່ເຂົາກະທຳໄປ ເຮົາກະຍ່ອມບໍ່ຕ້ອງໄປຂັດຂວາງແນວຄິດຂອງເຂົາ. ເຮົາບໍ່ມີສິດຂັດຂວາງເຂົາ. ເຮົາມີສິດພຽງແຕ່ຍ້ອງຍໍສັນລະເສີນ ແລ້ວກະຊົມເຊີຍ ຍິນດີໃນສິ່ງທີ່ເຂົາເຮັດ. ຄົນທີ່ຈະສາມາດຂັດຂວາງ ແລະ ຕຳໜິຕິເຕືອນເຂົາ ຄືຜູ້ປົກຄອງເຂົາ. ຄັນນ້ອງອາຍກໍຈະເປັນພໍ່ນົກ ພົງສະກອນ ຍ່ານຸ ລຸງໃຫຍ່ ສາມຄົນນີ້ ຫຼືວ່າໜັກໜາສາກັນ ເຂົາກໍຈະມີການປຶກສາຫາລືກັນກັບຍ່າລຳເທົ່ານັ້ນ. ຖ້າກໍລະນີວ່າຫົວໜ້າວົງ ພໍ່ແມ່ເຂົາບໍ່ເວົ້າ ບໍ່ຂັດ ບໍ່ຂວາງ, ໃນເມື່ອເຮົາເປັນ FC ເຮົາເປັນຄົນພາຍນອກ, ແມ່ນຢູ່ວ່າເຮົາເປັນ FC ເຮົາມີຄວາມສຳຄັນຕໍ່ຊີວິດເຂົາ, ແຕ່ເຮົາກໍເປັນບຸກຄົນພາຍນອກ. ເຮົາຕ້ອງສະໜັບສະໜູນ. ຖ້າກໍລະນີວ່າເລື່ອງນີ້ເຮັດໃຫ້ເຂົາໂດ່ງ ເຮັດໃຫ້ເຂົາດັງ ເຮັດໃຫ້ເຂົາມີຊື່ສຽງຂຶ້ນຕື່ມ, ເຮົາຄວນຈະສະໜັບສະໜູນເນາະ. ອັນນີ້ຄືແນວຄິດຂອງເຈ ບ່າວລາວ, ຈະຜິດຈະຖືກ ກໍໃຫ້ບັນດາ FC ແຟນຄລັບຂອງນ້ອງອາຍ ແລະກະອ້າຍຕຸ້ຍ ກໍພາກັນຄິດໄຕ່ຕອງເອົາ. ຖ້າໃຜຄິດວ່າດີກໍຄອມເມັນມາ, ໃຜຄິດວ່າບໍ່ດີກໍຄອມເມັນມາ, ມາແລກປ່ຽນບົດຮຽນນຳກັນໄດ້ເດີ. ຄລິບນີ້ເອົາຄວາມຫວານ ຄວາມຊື່ນໃຈ ເອົາມາຝາກມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກະລຸນາສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.